ວ່າສະເລ ກໍເປີດ ຄືນໜຶ່ງນີ້ໄດ້ສູງສຸດເທົ່າໃດ ໃຫ້ຕິບ? ກໍຫຼັກ 200,000 300,000 ສ່ຳນັ້ນລະ ທີ່ມັນໄດ້ຫຼາຍທີ່ສຸດເດ້. ຮະ? ຄືນທີ່ໄດ້ໜ້ອຍທີ່ສຸດເລີຍ. ໂອ້ ໜ້ອຍທີ່ສຸດ ລ່າສຸດນີ້ 10,000 ກີບ 10,000 ກີບຕໍ່ຄືນໜຶ່ງ. ໄດ້ຕິບ 10,000 ລ່າສຸດນີ້ມີງານນີ້ເດ້ ເຫັນເຂົາຖ່າຍລົງໃນຊ່ອງນັ້ນ. ຄືສອດແຈ້ງບໍ່ນະ? ກໍສອດແຈ້ງຄືກັນ. ມັນເປັນຈັ່ງໃດ ມື້ນັ້ນຈະເປີດເພງບໍ່ມ່ວນບໍ່ ຫຼືວ່າຈັ່ງໃດ ເຂົາໃຫ້ 10,000? ມັນເປັນກຸ່ມໜຶ່ງທີ່ ໜ້າຈະເປັນກຸ່ມທີ່ບໍ່ມີເງິນນັ້ນນະ ກຸ່ມທີ່ເຂົາຫຼິ້ນໃນງານນະ. ມັນກໍເລີຍກາຍເປັນແບບນັ້ນແຫຼະ. ແບບ ມັນບ້ານນອກບ້ານນາ ມັນບໍ່ແນ່ບໍ່ນອນນະ ໂຕນີ້ມັນ ບໍ່ມີ ໃນມື້ນັ້ນນະ ມີຄົນຍ້ອງຢູ່ບໍ່ ວ່າມ່ວນຫຼືບໍ່ມ່ວນ ມີຄົນມາຕິຢູ່ບໍ່? ຄັກ ເຂົາວ່າຄັກ ເຂົາຍົກໂປ້ຢ່າງດຽວ ເຂົາວ່າຄັກແລ້ວ ຄັກແລ້ວ. ບາງຄົນເຂົາເຂົ້າມາທັກວ່າ ໂອ້ ຄັກແລ້ວ ຈະເປີດເພງ ບັດໄປໄລ່ສະເລ່ຍເບິ່ງ ໂອ້ ວ່າເມື່ອຍລ້າໆ ແລ້ວແບບນີ້ ຄ່າລາຍໄດ້ຫຍັງກໍ 10,000 ກີບ ກໍຄືຄວາມໝາຍນະ ເຂົາຈ້າງໃຫ້ 10,000 ນັ້ນແຫຼະ ທີ່ຄັກໆ. ຄວາມໝາຍວ່າ ເຂົາໃຫ້ 10,000 ນະ. ຖືວ່າ ເອົາງ່າຍຊະວ່າ ຂ້ອຍກໍບໍ່ມີ ຂ້ອຍມີແຕ່ 10,000 ນີ້ໃຫ້ເຈົ້າເລີຍ ທຳນອງນີ້ເນາະ. ປະມານ 20 ບາດນີ້ແຫຼະ. ເປີດເບິດຄືນໄດ້ເງິນ 20 ບາດ. ບໍ່ໄດ້ ແບບນີ້ຕ້ອງຫຼຸບໆ. ຖ້າເບິ່ງປີຊິມານີ້ແຫຼະ ຄັນວ່າງານອັນນັ້ນກໍຊິ ຖ້າສົມມຸດວ່າມີພວກແບບວ່າ ແບບແຖວບ້ານເຮົາ ເຂົາເບິ່ງວິດີໂອຢູ່ໃນຢູທູບນີ້ ເຂົາຢາກຈ້າງຕູ້ເຈົ້ານີ້ ລາຄາເທົ່າໃດຕູ້ເຈົ້າ? ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມື້ນີ້ພີ່ນ້ອງເອີຍ ບໍ່ໄດ້ໄປທາງໃດຊ້ຳ ມື້ນີ້ມາແວ່ຫຼິ້ນນຳບ່າວສາລີເນາະ ມາກັບທາງບ່າວໃຈ ພີ່ນ້ອງເອີຍເນາະ. ຊວນ ຊວນ. ສະບາຍດີບ່າວໃຈ. ມືດເລີຍນະ ຫຼືໜາວດຳ? ບໍ່ ມັນຢູ່ບ່ອນຍ້ອນແສງນະ. ມື້ນີ້ບໍ່ໄດ້ໄປທາງໃດ ພາກັນຂີ່ລົດຈັກມາຫຼິ້ນນຳບ່າວສາລີ ພີ່ນ້ອງເອີຍເນາະ. ດຽວນີ້ປ່ຽນອາຊີບແລ້ວພີ່ນ້ອງເອີຍ ບ່າວສາລີກໍເປັນດີເຈແລ້ວເວີຍດຽວນີ້. ຄືທາງເຮົາເອງກໍແບບເລີ່ມຢາກມາເຮັດເພງແລ້ວພີ່ນ້ອງເອີຍ. ເພາະວ່າຖາມວ່າເປັນຢູທູບເບີຄືເກົ່າບໍ່ ກໍຍັງເປັນຄືເກົ່າແຫຼະ ແຕ່ຄວາມໝາຍວ່າເຮົາໄປແລ້ວມັນຍາກເນາະ ໃນໜຶ່ງນະ ຍາກຫຼາຍຢ່າງ ເລື່ອງບ່ອນເຮົາຊິໄປຖ່າຍຄລິບບໍ່ ຫຼືວ່າຊິໄປເຂດນອກ ມັນກະຫຼາຍບ່ອນເພິ່ນກະແບບ ທາງເຂົ້າບ້ານກໍຊິຍາກ ເພາະວ່າເປັນຍາມຝົນເດ້ ຍາມນີ້. ແຕ່ສອງມາກະແຖວເຮົານີ້ກໍຄື ເຮົານະໄປທົ່ວເບິດແລ້ວ ກັບບ່າວໃຈນີ້ທົ່ວເບິດແລ້ວເນາະ. ກໍໄປກໍມີແຕ່ລຳເກົ່າ ລຳໄປລຳມາແຫຼະພີ່ນ້ອງ. ດຽວຊິພາ ມື້ນີ້ພາມາບຸກເຮືອນບ່າວສາລີເນາະ. ດຽວຊິໄປເບິ່ງອັນນະເພິ່ນພີ່ນ້ອງ. ບ່າວສາລີ ໃຊ້ເຄື່ອງດີເຈນະ. ສະບາຍດີກ່ອນ. ເຄື່ອງດີເຈບໍ່? ເຂົາເບິ່ງເຄື່ອງດີເຈນະ. ໂຕຢາກເປີດເພງບໍ່? ຢາກເປີດບໍ່? ເອົາມາຕັ້ງນີ້ໄດ້ບໍ່? ເອົາມາຕັ້ງນີ້ໄດ້ບໍ່? ໄດ້. ໄປໆ ໄປເອົາມາເບິ່ງແດ່ໜຶ່ງ ເຄື່ອງດີເຈເຈົ້າ. ເບິ່ງ ເບິ່ງ ເບິ່ງ. ດຽວບ່າວສາລີເພິ່ນເອົາເຄື່ອງດີເຈມາໃຫ້ເບິ່ງພີ່ນ້ອງເອີຍເນາະ. ໂອ້ ບາດນີ້ ເອົາເລີຍເດີພີ່ນ້ອງເອີຍ ບາດນີ້ຢູທູບເບີປ່ຽນຍຸກແລ້ວເດ້ ບາດນີ້ເດ້ ມີເຄື່ອງດີເຈ ມີໂນ້ດບຸກພ້ອມນີ້. ອາຊີບໃໝ່ບໍ່? ອາຊີບເກົ່ານັ້ນແຫຼະ ພີ່ນ້ອງເອີຍ. ເພິ່ນເປັນດີເຈເດ້ ເພິ່ນໄປອັນນັ້ນ ເຄື່ອງດີເຈ 400 ບໍ່ໄດ້ວາງນີ້ນີ້ ສຳເນົາເຊັດອອກອີກ ສຳເນົາ. ເຊັດອີກນີ້ ເຊັດອີກ ເອົາໂຕນີ້ ເຊັດອີກ ເຊັດອີກ ມັນປຽກເດ້. ໂອ້ ໂອ້ ໂທ້ ເທົ່າໃດອັນນ້ອຍໆດຳໆນະ ໂຕນັ້ນນະ? ໂອ້ຍ 4-5 ລ້ານນີ້ລະ. ອໍ ເງິນກີບນີ້. ປົງປຶບກໍຈິດເຈີ ຕາຍເລີຍ. ຂ້ອຍກໍຢາກໄດ້ຄືກັນເດ້. ຂ້ອຍນະເຮັດເພງແດນນະ ພໍເຮັດໄດ້ ແຕ່ວ່າບໍ່ເກັ່ງເນາະເພງແດນ. ຊຶ່ງໃນໝູ່ນີ້ ສາມສີ່ຄົນນີ້ ຂ້ອຍເປັນຄົນທີ່ວ່າເຮັດເພງແດນເປັນນະ ແຕ່ວ່າບໍ່ໄດ້ເກັ່ງນະ ແບບເຮັດພໍເຮັດໄດ້. ຊຶ່ງສາລີກໍຍັງເປີດເພງເຮົາໄດ້ບາງເທື່ອ. ເທົ່າໃດກໍເຄື່ອງ 400 400 ໂຕນີ້. ຊື້ມາປະມານເດືອນລະ ເດືອນກວ່າໆແຫຼະ. ຊື້ເທົ່າໃດ? ໂອ້ ປະມານເທົ່າໃດກໍ 6 ລ້ານ 6 ລ້ານນີ້ແຫຼະ 6 ລ້ານ 7 ລ້ານນີ້ແຫຼະ. 6 ລ້ານຫຼື 7 ລ້ານ? 7 ລ້ານ. 7 ລ້ານ. 7 ລ້ານໂຕນີ້. 7 ລ້ານແລ້ວບັດນີ້ ຄືແພງແທ້ ຄືຊື້ຮອດ 7 ລ້ານ? ກໍແພງເອີຍ. ອັນນີ້ ທຳອິດນະ ເປັນແນວໃດ ທຳອິດນະ ຄືຊື້ຮອດ 7 ລ້ານ? ອັນນີ້ຍັງເປັນມືສອງຢູ່ເດ້ ເຂົາມືໜຶ່ງກໍແພງກວ່ານັ້ນອີກ. ມືສອງບໍ່ນີ້ຮະ? 400 ແມ່ນ. ຕັ້ງຊື່ເລີຍບໍ່ ຫຼືວ່າຊື້ໂຕອື່ນແລ້ວເຂົາປ່ຽນເອົາ? ຕັ້ງຊື່ມັນນີ້ແຫຼະ. ຕັ້ງຊື່ເລີຍ? ແມ່ນ. ແຕ່ກ່ອນຊື້ໂນ້ດບຸກກ່ອນ ແລ້ວມັນເປີດບໍ່ຄັກ ກໍມາຊື້ໂຕນີ້ອີກບາດນີ້. ປ່ຽນເອົາບໍ່ ຫຼືວ່າຊື້? ຊື້ເອົາໂຕນີ້. ຊື້ເອົາ. ໂນ້ດບຸກຊື້ເທົ່າໃດ ໂນ້ດບຸກເປີດເພງນີ້? ໂນ້ດບຸກປະມານ 6 ລ້ານ. 6 ລ້ານ. 6 ລ້ານ. ບໍ່ໄດ້ກໍ 6 ລ້ານ. ລາວເຮັດວຽກນຳຕູ້ໄດ້ເນາະ ແມ່ນບໍ່? ແມ່ນໆ ຕ້ອງໄດ້ຢູ່ກັບຕູ້ ຄືໃນຄລິບຫັ້ນລະ. ຄືເຈົ້ານີ້ແບບວ່າເຈົ້າມີໝູ່ເປັນເຈົ້າຂອງວົງເນາະ ວົງນ້ອຍໆ ວົງດົນຕີນ້ອຍໆ ຄັນຊິບ້ານເຮົາກໍວົງດົນຕີເລັກໆນ້ອຍໆນະ. ແມ່ນ. ແລ້ວໄປເປີດງານໜຶ່ງ ເຂົາເອົາແພງບໍ່ງານໜຶ່ງ? ວົງດົນຕີນະ ປະມານຢູ່ລ້ານ 2 ລ້ານ 3 ລ້ານກີບນີ້ລະ. ລ້ານ 2 ລ້ານກີບ. ແມ່ນ. ເປັນເງິນໄທກໍເທົ່າໃດ ເບົາໃຈ? 5 ລ້ານ. ປະມານ 5,000 ບໍ່? ແມ່ນແຫຼະ ເປັນເງິນໄທ 5,000 5,000 ບາດ. ເປັນຢູ່ບໍ່ສະລີ? ໂຕກໍຫຼິ້ນເປັນຢູ່ບໍ່? ໄດ້ຢູ່ ຕໍ່ງານໜຶ່ງ. ໄດ້ຕິບບໍ່? ເປີດເອົາຕິບບໍ່? ບໍ່ໄດ້ ບໍ່ໄດ້ຕິບເອີຍ ສ່ວນຫຼາຍບໍ່ໄດ້ ບ້ານນອກບ້ານນາ ເຂົາບໍ່ຄ່ອຍອັນນັ້ນ. ເຂົາບໍ່ໃຫ້ຕິບບໍ່? ເປີດເປັນດີຈົງດີເຈນີ້ ມັນໄດ້ບໍ່ຫຼາຍ ມັນເປັນບາງບ້ານ ແລ້ວກໍບາງອັນນັ້ນ ບາງງານ ມັນຈະບໍ່ໄດ້ຄູ່ງານ ແລະ ເຄື່ອງດີເຈກໍບໍ່ໄດ້ໃຊ້ງານທຸກງານ ໄດ້ໃຊ້ບາງງານ. ໃຊ້ບາງງານ. ສົມມຸດວ່າສະລີ ເຂົາເປີດ ຄືນໜຶ່ງນີ້ໄດ້ສູງສຸດເທົ່າໃດໃຫ້ຕິບ? ກໍຫຼັກ 200,000 300,000 ສ່ຳນັ້ນລະ ທີ່ມັນໄດ້ຫຼາຍ ທີ່ສຸດເດ້. ຮະ? ຄືນທີ່ໄດ້ໜ້ອຍທີ່ສຸດເລີຍ. ໂອ້ ໜ້ອຍທີ່ສຸດ ລ່າສຸດນີ້ 10,000 ກີບ 10,000 ກີບຕໍ່ຄືນໜຶ່ງ. ໄດ້ຕິບ 10,000 ລ່າສຸດນີ້ມີງານນີ້ເດ້ ເຫັນເຂົາຖ່າຍລົງໃນຊ່ອງນັ້ນ. ມັນຄືສອດແຈ້ງບໍ່ລະ? ກໍສອດແຈ້ງຄືກັນ. ມັນເປັນຈັ່ງໃດ ມື້ນັ້ນຈະເປີດເພງບໍ່ມ່ວນບໍ່ ຫຼືວ່າຈັ່ງໃດ ເຂົາໃຫ້ 10,000? ມັນເປັນກຸ່ມໜຶ່ງທີ່ ໜ້າຈະເປັນກຸ່ມທີ່ບໍ່ມີເງິນຫັ້ນນະ ກຸ່ມທີ່ເຂົາຫຼິ້ນໃນງານນະ ມັນກໍເລີຍກາຍເປັນແບບນັ້ນແຫຼະ. ແບບ ມັນບ້ານນອກບ້ານນາ ມັນບໍ່ແນ່ບໍ່ນອນນະ ໂຕນີ້ມັນ ບໍ່ມີ ໃນມື້ນັ້ນນະ ມີຄົນຍ້ອງຢູ່ບໍ່ ວ່າມ່ວນຫຼືບໍ່ມ່ວນ ມີຄົນມາຕິຢູ່ບໍ່? ຄັກ ເຂົາວ່າຄັກ ເຂົາຍົກໂປ້ຢ່າງດຽວເລີຍ ເຂົາວ່າຄັກແລ້ວ ຄັກແລ້ວ. ບາງຄົນເຂົາເຂົ້າມາທັກວ່າ ໂອ້ ຄັກແລ້ວ ຈະເປີດເພງ ບັດໄປໄລ່ສະເລ່ຍເບິ່ງ ໂອ້ ວ່າເມື່ອຍລະລ້າແລ້ວແບບນີ້ ຄ່າລາຍໄດ້ຫຍັງກໍ 10,000 ກີບ ກໍຄືຄວາມໝາຍນະ ເຂົາຈ້າງໃຫ້ 10,000 ນັ້ນແຫຼະທີ່ຄັກໆ. ຄວາມໝາຍວ່າ ຄືເຂົາໃຫ້ 10,000 ນະ ຖືວ່າ ເອົາງ່າຍຊະວ່າຂ້ອຍກໍບໍ່ມີ ຂ້ອຍມີແຕ່ 10,000 ນີ້ໃຫ້ເຈົ້າເລີຍ ຕານ້ອງນີ້ເນາະ. ປະມານ 20 ບາດນີ້ແຫຼະ. ເປີດເບິດຄືນໄດ້ເງິນ 20 ບາດ. ບໍ່ໄດ້ ແບບນີ້ຕ້ອງຫຼຸບໆ ຖ້າເບິ່ງປີຊິມານີ້ແຫຼະ ຄັນວ່າງານນັ້ນກໍຊິ ຖ້າສົມມຸດວ່າມີພວກແບບວ່າ ແບບແຖວບ້ານເຮົາ ເຂົາເບິ່ງວິດີໂອຢູ່ໃນຢູທູບນີ້ ເຂົາຢາກຈ້າງຕູ້ເຈົ້ານີ້ ລາຄາເທົ່າໃດຕູ້ເຈົ້ານີ້? ລາຄາລ້ານເທົ່າໃດເລີ່ມຕົ້ນ? ເລີ່ມຕົ້ນ ແຖວເຂດເມືອງເຊໂປນ ເມືອງພີນເຮົານີ້. ເຊໂປນນີ້ໄປດຸຢູ່ ເຂດເຊໂປນ ບ້ານນອກບ້ານນາ ສ່ວນຫຼາຍຈະອອກບ້ານນອກ. ເປັນຕູ້ສະໄຕລ໌ແບບບ້ານນອກເຮົາເນາະ. ແມ່ນ ມັນເລີ່ມຕົ້ນທີ່ 2 ລ້ານຊະໄປ 2 ລ້ານ. ກໍຈະຢູ່ໃນ ຕູ້ໃຫຍ່ກໍຢູ່ໃນຫ້າຫົກໜ່ວຍ ຕູ້ນ້ອຍກໍຢູ່ໃນສີ່ຫ້າໜ່ວຍນີ້ແຫຼະ. ອັນນີ້ມີນັກຮ້ອງບໍ່? ເຈົ້າຮ້ອງເອງບໍ່? ບໍ່ມີ ບໍ່ມີ ສ່ວນຫຼາຍໄປເປີດ ບໍ່ໄດ້ຮ້ອງເພງ ບໍ່ໄດ້ນັ້ນໃດ ເປັນ ບໍ່ມີບໍ່ໂຄສົກ? ໃຜເປັນໂຄສົກ? ໂຄສົກກໍໝູ່ຂ້ອຍ ບາງທີກໍຂ້ອຍຊ່ອຍນຳບາງຈັງຫວະ. ເປັນບໍ່ເຈົ້າ? ເຈົ້າກໍເປັນບໍ່ ເວົ້າໂຄສົກ? ກໍໄດ້ບາງຈັງຫວະ ທີ່ມື້ເປັນມື້ນັ້ນໆທີ່ດຸນະ ມື້ບໍ່ດຸກໍບໍ່ໄດ້. ຂີ້ຄ້ານວຽກຫຼາຍຢ່າງ. ອີງຕາມບາງມື້ເນາະ. ແມ່ນ ຖ່າຍຄລິບນຳ ແລະ ບາງຊົ່ວໂມງກໍເປີດເພງນຳ ຊ່ວງດຶກ ຫຼາຍວຽກທີ່ຢູ່ໃນງານ ແລ້ວກໍຕ້ອງໄດ້ເຮັດນັ້ນນີ້ຫຼາຍຢ່າງແນວ. ບັດນີ້ຄ່າໂຕເຈົ້າໄດ້ເທົ່າໃດ? ເຈົ້າໄປນຳຕູ້ເຂົາເຈົ້ານະ? ປະມານຢູ່ແສນ 200,000 ກີບນະ. ໄປເບິດຄືນນະໄດ໋? ເບິດຄືນ. ໜຶ່ງມາແລ້ວ ເຈົ້າໄດ້ໄປເປີດຕູ້ ເປີດດີເຈນີ້ເນາະ. ແມ່ນ. ເປີດດີເຈນີ້ ຄັນໃຫ້ຈັກຮ້ອຍກວ່າ 2-3 ແສນກີບກະ ປັບໄດ້ບໍ່ ປະມານ 300. ນັ້ນແຫຼະ. ປະມານ 300 ບາດເນາະ. ບໍ່ສະລີ ເວລາໂຕເປີດເພງ ໂຕກໍເຕັ້ນຄືກັນບໍ່? ບໍ່ ບໍ່ໄດ້ເຕັ້ນ. ໂອ້ຍ ດີເຈບໍ່ເອັນເຕີເທນເດີ. ບໍ່ໄດ້ເຕັ້ນ ບໍ່ໄດ້ນັ້ນເດ້ ຢູ່ນິ່ງໆ ນິ່ງໆນັ້ນແຫຼະ. ຢູ່ນິ່ງໆແຫຼະ. ນິ່ງໆ ສ່ວນຫຼາຍນະ ບໍ່ໄດ້ນັ້ນ ບໍ່ໄດ້ນັ້ນ. ສ່ວນຫຼາຍນັ້ນ ເປີດຊື່ໆນີ້ນະ. ມີບໍ່ ເວລາເຂົາເປີດເພງ ເຈົ້າເປີດເພງແລ້ວເຂົາມາສໍ້ນັ້ນສໍ້ນີ້ນຳເຄື່ອງດີເຈ? ມີຫຼາຍ. ມີຫຼາຍ. ບ້ານນອກນະມີຫຼາຍ ໄປເບິ່ງໃນງານນະ ເຂົາຫຼິ້ນໃນເມືອງອີກແບບໜຶ່ງ ໄປຫຼິ້ນໃນບ້ານນອກອີກແບບໜຶ່ງ ເຂົາເຂົ້າມາບາງທີເຂົາຊູນເຂົານັ້ນເຮົາເດ້. ເຂົາມາຫຼິ້ນເຄື່ອງດີເຈເຈົ້າແຫຼະ. ເຂົາເຂົ້າມານັ້ນ ແຕ່ວ່າເຄື່ອງດີເຈນີ້ ເຂົາບາງຄົນທີ່ເຂົາເປັນນະ ເຂົາຢາກມາຈັບ ຢ່າງເຊັ່ນໝູ່ຄູ່ທີ່ໃກ້ຊິດເລີຍ ເຂົາຢາກມາຈັບຢູ່ ແຕ່ກຸ່ມອື່ນນະບໍ່ຈັບ ກໍເຂົ້າມາແບບໃກ້ຊິດເຮົາເກີນໄປ ບາງຈັງຫວະມັນບໍ່ຄັກໃດ ບໍ່ຄັກໃດ ເທັກນິກໃນບ້ານນອກນະ ບໍ່ໄດ້ ບໍ່ໄດ້ ມັນຕ້ອງອົດທົນຫຼາຍ. ແບບວ່າເຂົາເມົາບໍ່? ໃຊ້ຄວາມອົດທົນຫຼາຍ ເຂົາເມົາ ເມົາກໍແມ່ນ ແບບເຂົາຊິນແບບນັ້ນແຫຼະ ເຂົາປົກກະຕິເຂົາຈະເປີດໂທລະສັບ ສ່ວນຫຼາຍເຂົາເອົາໂທລະສັບເປີດ ມັນຈະງ່າຍກວ່າ ແລ້ວມັນສໍແບບໂທລະສັບມັນນ້ອຍ ມັນກະທັດຮັດດີ ມັນສະບາຍ ອັນນີ້ແມັກບຸກ ບໍ່ຈັກກະຖືກນຳຫຍັງເຂົາກິນນະ ກິນເບຍກິນຫຍັງ ບາງທີບາງງານນະ ມັນເປັນຢ້ານຢູ່ ຖືກນຳ ອັນນີ້ກໍຖືກນຳເທື່ອໜຶ່ງເລີຍ ຈໍໂນ້ດບຸກນະອອກຂຽວເລີຍ ມັນຕັດເລີຍ. ເພເລີຍບໍ່ ຖືກນຳ? ເພເລີຍ ມັນຕັດແບບ ມັນເປັນເສັ້ນເລີຍ. ໂນ້ດບຸກເຈົ້າຕອນນີ້ນະ ເປັນ ແລ້ວບັດນີ້ເຂົາຮັບຜິດຊອບບໍ່ ເວລາ ບໍ່ ບໍ່ ບໍ່ໄດ້ນັ້ນ ບໍ່ໄດ້ວຸ້ນກັບເຂົາເລີຍໂຕນັ້ນ. ອັນນີ້ຂ້ອຍເຫັນນ້ອງໆຫຼາຍຄົນທີ່ເປັນດີເຈເຂົາເວົ້າຢູ່ວ່າ ເວລາເຂົາເປີດເພງປົກກະຕິແລ້ວ ມັນຊິມີຄົນໄປຕຳຈອກ ຊຶ່ງຂ້ອຍເອງກໍຕຳຈອກ ແຕ່ຂ້ອຍຕຳຈອກ ຂ້ອຍບໍ່ໄດ້ຕຳທາງໜ້າແບບນີ້ ຂ້ອຍຕຳທາງຂ້າງນະ. ສ່ວນຫຼາຍນີ້ເຂົາວ່ານັ້ນເລີຍເດ້. ແມ່ນໆ ບາງຄົນເຂົາເຈົ້າບໍ່ຮູ້ ແບບວ່າຄວາມໝາຍວ່າເຂົາບໍ່ຮູ້ເດ້ ເຮົາຕ້ອງບອກເຂົາເອີ້ຍ ຫຼືວ່າ ຕຳທາງຂ້າງເດີ ບອກ FC ເຈົ້ານະ. ມັນຍາກເດ້. ກໍຂີ້ລ້າຍອີກ ເຮົາໄປບອກໄປແລ້ວເນາະ ຄືວ່າເຮົານີ້ແບບວ່າເວົ້າແບບຢ້ານແບບຫ່ວງຄອງຫຍັງເນາະ ຄັນເຮົາໄປເວົ້າແບບນັ້ນ. ບາງຈັງຫວະມັນກໍ ເຮົາກໍບໍ່ໄດ້ທັນໄດ້ສັງເກດຄັກນະ ບາງຈັງຫວະເຮົາມົວແຕ່ຢາກອັນນັ້ນຄືກັນ ບາງທີຢາກເປີດ ຢາກໃຫ້ມັນໄປ ຈັງຫວະເຂົາກຳລັງມ່ວນແລ້ວ. ຊ່ວງເຈົ້າຮຽນເປີດແລກໆນີ້ ເຄີຍບໍ່ ແບບວ່າແບບເປີດເພງຜິດ ຫຼືວ່າແບບກົດດັນຕົວເອງຫັ້ນນະ? ເຄີຍຢູ່ ແບບວ່າຍັງບໍ່ເປັນເລີຍນະ ຕະບິດນະ ຄີຍັງບໍ່ໄດ້ຮູ້ເລີຍ ຍັງເປີດໄປ ກ້າເດ້ ໃຈກ້າເປີດໄດ້. ຄີເພງຍັງບໍ່ຮູ້ ຍັງບໍ່ເປັນຕໍ່ ຍັງບໍ່ຖືກກໍຍັງເປີດໄດ້ ແຕ່ວ່າຈະເປີດຊົ່ວໂມງໜຶ່ງ 2 ຊົ່ວໂມງ ແລ້ວກໍຢ່າ ມີຄົນມາປ່ຽນ ເຂົາປ່ຽນໃຫ້. ນັ້ນແຫຼະ ງານເປີດເພງ. ປ່ຽນກັນເປີດເນາະ. ມັນອອກມານະ ມີຫຼາຍຄົນເປີດ ເທັກນິກການເປີດກໍບໍ່ໄດ້ຄັກ ແລະ ຊັດເຈນຫຍັງຫຼາຍ ພໍປານກາງ ພໍໄດ້ປະຄັບປະຄອງ ຄົນຫຼິ້ນບໍ່ຫຼາຍກ່ອນນະ. ອັນນີ້ເຈົ້າຫາກະຮຽນຫຼິ້ນໄດ້ດີເຈເນາະ. ແມ່ນ. ແມ່ນບໍ່? ຍັງບໍ່ຮອດປີ ຄັບ ຍັງບໍ່ຮອດປີ. ຂ້ອຍກໍຮຽນເຮັດເພງໜ້າຈະໄດ້ປະມານປີໜຶ່ງແຫຼະ ຮຽນເຮັດເພງນະ. ເປັນຈັ່ງໃດຜົນງານຂ້ອຍ ຂ້ອຍສົ່ງໃຫ້ເຈົ້າເປີດເປັນໃດ? ກໍໄດ້ຢູ່. ຄັກຢູ່ບໍ່ ບາງເພງ? ບາງເພງ ໄດ້ຢູ່ ໄດ້ຢູ່ເພງ. ໄດ້ຢູ່ເນາະ. ແຕ່ວ່າຄືອັນນັ້ນແຫຼະ ເພງບ້ານນອກອີກແບບໜຶ່ງເຂົາຟັງ. ແມ່ນໆ ໃນເມືອງຟັງ EDM ບ້ານນອກເຮົາຟັງສະໄຕຍົກລໍ້ ຄົນລະແບບກັນ. ເພງມ່ວນ ບັດໄປໃສ່ງານໃນຈຸດນັ້ນກໍກາຍເປັນບໍ່ມ່ວນກໍມີ. ແບບຄວາມໝາຍມັກບໍ່ຄືກັນເນາະ. ແມ່ນ ມັນຄົນລະແບບກັນ. ໂອ້ ຖືວ່າມື້ນັ້ນເປີດໝົດຄືນໄດ້ຕິບ 10 ພັນ. 10 ພັນ. ມັນຈະມີງານຢູ່ບ້ານອື່ນກໍມີຢູ່ໄດ໋ ເຈີຈະໄດ້ແບບນັ້ນ ທີ່ 20 ພັນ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  ຫຼື ແສນກີບນີ້ກໍມີຢູ່ບາງງານ. ເຂົາຍ້ອງຢູ່ບໍ່ ຍົກໂປ້ໃຫ້ຢູ່ບໍ່? ແຕ່ວ່າງານລ່າສຸດນີ້ແຫຼະ ຍົກໂປ້ວ່າ ໂອ້ ຍົກໂປ້ຊັດເຈນວ່າ ໂອ້ ບາງຄົນເຂົ້າໄປກະຊິບຫຍັງເຮົາເວົ້າ ເຂົາວ່າ ໂອ້ ຄັກແລ້ວ ເຈົ້າເປີດເພງຄັກແລ້ວວ່າ. ເອົ້າ ຄັກຄືວ່າແນວໃດເດ້ວ່າ ເລື່ອງເງິນຄຳນີ້ມັນຢາກນອນເດ້ ບັດດຶກແລ້ວ ໃສ່ນ້ຳມັນໃນການເດີນທາງເລີຍ ບໍ່ໄດ້ເດ້ໃສ່ນ້ຳມັນເລີຍ. ມັນຕ້ອງໄດ້ໃຊ້ຈ່າຍເດ້ ເຮົາໄປງານດອງແຕ່ລະບ່ອນ. ແມ່ນໆ ການເດີນທາງເຮົາເນາະ. ໝູ່ຍ້ອງວ່າຄັກໆຢ່າງດຽວກໍ 10 ພັນ ມັນຄືສອດແຈ້ງ ກໍຢາກນອນແຄ່ນັ້ນເນາະ. ຄືສອດແຈ້ງ 10 ພັນ ໄດ້ເງິນ 20 ບາດເນາະ. ມັນມີໄດ໋ ບ້ານນອກບ້ານນາເຮົາ. ແມ່ນໆ ບໍ່ຕິເຂົາເຈົ້າດອກ ເຂົາເຈົ້າບໍ່ໄດ້ເງິນຄຳ ແບບວ່າ ຊິວ່າໃນເສດຖະກິດບາງບ່ອນເຂົາເຈົ້າບໍ່ໄດ້ເຮັດວຽກເຮັດງານເດ້. ແມ່ນ. ຄັນຊິເວົ້າກໍຄື ຖ້າວ່ານຳຫຼິ້ນນຳຄົນມີເງິນ ພວກເສຍພວກເຮຍ ກໍໃບລະແສນ ໃບລະພັນບາດພຸ້ນແຫຼະ ເຂົາໃຫ້ກໍ. ໃນເມືອງນີ້ຄິດວ່າໃບ 20 ພັນ 50 ຂຶ້ນໄປແລ້ວເນາະ ໃບແສນ. ບໍ່ມີ ໃບແສນພຸ້ນແຫຼະ ໃບແສນຂຶ້ນໄປ. ໃນບ້ານນອກນີ້ໃບພັນໜຶ່ງ 2000 ວົນວຽນນັ້ນລະ ໃບ 10 ພັນ ສູງສຸດກໍ 20 ພັນເນາະ. ມີບໍ່ໃບພັນກີບກະ? ໂອ້ ໃບພັນກີບຫຼາຍທີ່ສຸດແລ້ວລະ ຄັນງານໃນບ້ານນອກ. ວ້າໂທ້ ຫຼາຍທີ່ສຸດໃນ ເຂົາເອົາມາແຕ່ໃສ ເງິນເປື້ອນໆ ເງິນແບບໃບນ້ອຍມັນອັນນັ້ນ. ຄືວ່າເຈົ້າເປັນດີເຈຄົນແລກເດ້ ໄດ້ເງິນໃບພັນກີບຫຼາຍ. ຄືເຈົ້າເປີດນີ້ ເຈົ້າເປີດຕາມງານດອງບ້ານນອກເນາະ ບໍ່ແມ່ນ ແມ່ນ ງານບ້ານດອງ ງານດອງໃນເມືອງເນາະ. ເຮົາຫຼັກໆກໍຊື້ເອົາໄປຮັບໃຊ້ລະບົບອັນນັ້ນແຫຼະ ເພາະວ່າໄດ້ມີ ໄດ້ອອກງານ ແລະບາງຊົ່ວໂມງວ່າງກໍຕ້ອງໄດ້ເອົາໂຕນີ້ໄປເປີດນຳ ເພື່ອໄດ້ລາຍໄດ້ຕ່າງໆ ເຕີມ ລາຍໄດ້ເສີມ ລາຍໄດ້ເສີມ. ນອກຈາກນີ້ແລ້ວ ເຈົ້າມີ ນອກຈາກເຈົ້າໄປເປີດດີເຈແລ້ວ ເຈົ້າມີອີ່ຫຍັງໄປວ່າໄປຫາເງິນໃນງານດອງ? ມີບໍ່? ໄຟແສງສີກໍມີບໍ່? ມີ ເຂົາເຊົ່າໄຟແສງສີພ້ອມ. ໂອ້ ຫຼັກ ໆ ເຈົ້າຊື້ຈັກຫົວໄຟແສງສີເຈົ້າ? ສອງ ໜຶ່ງ ສອງອັນນີ້ແຫຼະ ໂຕນ້ອຍໂຕໃຫຍ່ພ້ອມ. ສອງ ເອົາໄວ້ເຂົາເຊົ່າໄດ້ຫຼາຍຈັງຫວະ. ຢາກໃຫ້ມັນໄດ້ລາຍໄດ້ຫຼາຍທີ່ສຸດ. ເທົ່າໃດເຈົ້າເຊົ່າໄຟແສງສີ? ແສນສອງແສນ ແສນສອງແສນ ແສນສອງແສນ. ແສນສອງແສນ. ເບີຍ ຫຼິ້ນເປັນບໍ່ໂຕນີ້ນະ? ໄດ້ ໂຕລອງເບິ່ງກໍໄດ້. ຂ້ອຍຊົ່ວໂມງ 2 ຊົ່ວໂມງນີ້ຫຼິ້ນໄດ້. ໂອ້ ຫຼິ້ນຍາກບໍ່ ຄັນຫຼິ້ນອັນນີ້? ຂ້ອຍນະ ຂ້ອຍເຮັດເພງເປັນ ແຕ່ຂ້ອຍຍັງຫຼິ້ນອັນນີ້ບໍ່ເກັ່ງ ຂ້ອຍນະ. ຂ້ອຍກໍບໍ່ໄດ້ ບໍ່ໄດ້ ດີເຈ ທີ່ວ່າບ່າວສາລີເນາະ ເຮັດຢູທູບນຳເນາະ ຄູ່ມື້ເນາະ. ແມ່ນ ເຮັດຢູທູບນຳ ໃນງານກໍຖ່າຍດອງນຳ ຫຼາຍຢ່າງ ດອງນຳ. ບາງຊົ່ວໂມງຖ່າຍ ແຕ່ວ່າຊົ່ວໂມງດຶກມັນບໍ່ໄດ້ຖ່າຍ ແລ້ວກໍເລີຍກາຍເປັນຊົ່ວໂມງເປີດເພງ. ບໍ່ ເຈົ້າໄປເປີດເພງນີ້ ມີບໍ່ຄົນແບບສະໄຕແບບວ່າເປີດເພງແລ້ວບໍ່ຖືກໃຈເຂົາ ແລ້ວເຂົາມາເວົ້າມາຮ້າຍນະ ມາເວົ້ານັ້ນນີ້ ມີບໍ່? ມັນມີ ມີເກືອບທຸກງານ. ປາໂທ້ ເກືອບທຸກງານເລີຍ. ແຕ່ວ່າມັນຈະຢູ່ໃນການວາງຕົວເຮົາອີກ ບາງທີ ບາງຈັງຫວະເຂົາກໍບໍ່ນັ້ນ ແຕ່ວ່າບ້ານນອກມັນຈະ ສ່ວນຫຼາຍມັນຢາກອັນນັ້ນເດ້ ມັນຢາກເຈີຫຼາຍກວ່າ ເຂົາຢາກເຂົ້າມາ ເຂົາຢາກເຂົ້າມາເວົ້ານັ້ນເນາະນີ້ບໍ່? ບາງທີກຸ່ມເດັກນ້ອຍບໍ ເຂົາຫຼິ້ນ ເຂົາເຫັນເຮົາຜູ້ໃຫຍ່ເກີນແລ້ວ ເຂົາກໍບໍ່ນັ້ນມາວົນປານໃດ ບາງຄົນ. ບາງຄົນເຂົາເປັນຜູ້ໃຫຍ່ແລ້ວເຮົາເປັນເດັກນ້ອຍອີກ ບາງກຸ່ມນະ ມັນຊິມີໂອກາດເຂົ້າມານັ້ນຢູ່ ມາເວົ້ານຳເຮົາເນາະ. ແມ່ນ ມັນຈະຢູ່ໃນບໍລິເວນນັ້ນແຫຼະ ຂອບເຂດນັ້ນແຫຼະ ມັນຕ້ອງໄດ້ຖືກກຸ່ມເພງເຂົານະ ຕ້ອງໄດ້ຖືກກຸ່ມເຂົາ. ບໍ່ໄດ້ເດ້ ເພາະວ່າບາງຄົນນະ ຄົນບ້ານນອກບ້ານນານະ ບາງຄົນເຂົາບໍ່ໄດ້ຮູ້ວ່າຄຳເວົ້າຂອງເຂົາມັນຮຸນແຮງສ່ຳໃດ. ຫຼືວ່າຄ່ອຍຫຼືເບົາໃຈ ບາງເທື່ອເຂົາເວົ້າໄປແບບເວົ້າວິດລະວິດຫັ້ນນະ. ແບບນັ້ນແຫຼະຈັງຫວະ. ມັນເປັນໄປໄດ້. ເຂົາເວົ້າແນວໃດ ບາງຄົນທີ່ເຈົ້າເຄີຍເຈີ? ໂອ້ ເຂົາກໍເວົ້າລັກສະນະເພງໂດຍຕົງນີ້ແຫຼະວ່າ ໂອ້ ເພງນີ້ມັນຍັງບໍ່ຄັກ ຍັງປະມານນັ້ນລະ ວ່າປ່ຽນນະ. ບາງຄົນກໍ ເຂົາ ບາງທີເຂົາບໍ່ກ້າເວົ້າຕົງ ເຮົາວ່າ ເຮີ້ຍ ເຈົ້າຢຸດກ່ອນນະ ວ່ານະ ປະມານນັ້ນນະວ່າ ຈັງຫວະຊົ່ວໂມງ ບາງຊົ່ວໂມງມັນບໍ່ຄວນເປີດແລ້ວກໍມອດໂລດ ມັນຕ້ອງໄປຕໍ່ໜ້ອຍໜຶ່ງກ່ອນ. ແຕ່ຜູ້ທີ່ບໍ່ມັກ ບາງຄົນນະ ເຂົາກໍ ຢາກໃຫ້ປ່ຽນເລີຍ ຢາກໄວເດ້ ແບບມັນ ເຂົາເມົາເຂົາຫຍັງຫັ້ນນະ ບາງຄົນນະ ເຂົາຢາກໃຫ້ໄວໆ. ບັດເຮົາໄປປ່ຽນປຶບ ບັດຄົນເຕັ້ນຫຼາຍໆຄົນ ບໍ່ຄັກອີກເນາະ. ມັນກົດດັນອີກ ບາງທີມັນຄ້າຍກັບ FC ເຮົາ ມັນມີແລ້ວກຸ່ມທີ່ມັກເພງເຮົາ ແລ້ວກຸ່ມໜຶ່ງແລ້ວ ມັນຫຼາຍຄົນເດ້ໃນງານດອງ. ແລ້ວມັນກົດດັນນະ ຕ້ອງໄດ້ອົດທົນ ຕ້ອງໃຫ້ມັນອັນນັ້ນ ໂອ້ ຫຼາຍຢ່າງເດ້ ປະຄອງໃຫ້ມັນໄດ້. ແບບອາຊີບດີເຈນີ້ຍາກເນາະ. ຍາກ ຄັນເປີດແບບ ຈັກຊິວ່າແນວໃດ ປະສົບການບໍ່ຫຼາຍ. ເຂົາຊິງເປີດນີ້ ເຂົາແບບຄວາມໝາຍວ່າເຈົ້າກຳລັງເປີດຢູ່ ກຳລັງຂຶ້ນເພງຄັກໆຢູ່ນີ້ ກໍເຂົາວ່າບໍ່ຄັກກໍມີ. ແລ້ວເຂົາມາຊິງເປີດມີບໍ່? ແບບສະໄຕແບບຍາດເປີດໂລດນະ ປິດ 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 ເຈົ້າບໍ່ຄັກນີ້. ບາງທີເຂົາເອົາເພງເຂົາຫຍັງ ເຂົາໃຫ້ມາເບິ່ງ ອັນນີ້ ນີ້ ໂຕນີ້ວ່າເປີດໂຕນີ້ຈະມີບໍ່? ບາງທີຫາບໍ່ເຫັນ ຫາຊ້າ ກໍວ່າ ເອົານະ ໄວໆນະ ເພງໂຕນັ້ນໄດ້ແລ້ວບໍ່? ນີ້ ປະມານນັ້ນນະ ມັນຈະມີຫຼາຍເດ້ ຫຼາຍງານ. ໂອ້ ຫຼາຍງານແບບນີ້ ເຂົາຊິງ ຄືເສີດຫາໃນຢູທູບເລີຍນະ. ແບບນັ້ນແຫຼະ. ເຂົາແບບ ບໍ່ ບາງເທື່ອກໍແບບ ເຂົາຄິງເພງມີບໍ່? ສະໄຕແບບເອົາເພງເຂົາເຮັດແຫຼະ ໄພຣເວດ ແລ້ວມາອວດ ໂອ້ຍ ຈະມີບໍ່ເພງນີ້ນະເອີຍ? ບາງຄົນກໍມີ ມີຢູ່ບາງບ່ອນ. ສະໄຕແບບວ່າ ຄວາມໝາຍວ່າເຮັດຄິງເນາະ ເຂົາເຈົ້າເນາະ ເພງເຂົາເຮັດມາແຕ່ຜູ້ດຽວ ແບບວ່າຖາມວ່າມີບໍ່ ມີບໍ່ເນາະ? ມັນກໍມີເນາະ. ມັນບໍ່ມີແລ້ວໄພຣເວດເນາະ. ມັນຫຼາຍແນວເພງ ບ້ານນອກເຂົາຈະຟັງອີກແບບໜຶ່ງ ເພງເຂົາ ໂອ້ ມັນຕ້ອງໄດ້ປັບປຸງ ຕ່າງກັນເນາະ. ໝໍລຳສາຍຍໍເນາະ. ສາຍຍໍ ແບບເປີດໝໍລຳນີ້ ເຂົາມັກຢູ່ບໍ່ ແຖວເຂດນອກເຈົ້າໄປເປີດ? ໝໍລຳກໍໄດ້ ແຕ່ວ່າບາງຊົ່ວໂມງ ບາງກຸ່ມທີ່ເຂົາຢູ່ໃນຫັ້ນນະ ເຂົາຟັງໂຕໃດແທ້ ມັນຍາກເດ້. ບັດນີ້ຄືໂຕໄປເປີດນີ້ ສະຫຼຸບແລ້ວນີ້ ໂຕໄປເປີດງານຕູ້ນີ້ ໂຕໄດ້ຈັກງານນີ້? ໜຶ່ງນີ້ໄດ້ເປີດເພງດີເຈເນາະ. ແມ່ນ. ສອງແຫຼະ ໄດ້ຍໍຕູ້ຊ່ອຍເຂົາແມ່ນບໍ່? ແລະສາມມາແຫຼະ ເຮັດຢູທູບພ້ອມບໍ່? ໄປຖ່າຍພວກອັນ ຖ່າຍຄລິບພ້ອມ. ຖ່າຍຄລິບພ້ອມ. ງານຕອນນັ້ນຕ້ອງໄດ້ຖ່າຍກ່ອນ ເພື່ອຈະໄດ້ເຂົ້າຂັ້ນຕອນເປີດເພງ ຕ້ອງຂັ້ນຕອນດຶກ. ຂັ້ນຕອນດຶກ. ຫຼາຍເທື່ອຢູ່. ຄວາມໝາຍວ່າໄປຖ່າຍແຕ່ຕອນເຊົ້າເນາະ ຕອນເຊົ້າ ຕອນເຊົ້າແຫຼະ. ຕອນເຊົ້າ ຕອນມານະ ເອົາລົງຕູ້ຍັງຖ່າຍໄປ ຄືໃນຄລິບຫັ້ນແຫຼະ. ຖ່າຍໄປເບື້ອງຫຼັງ ເບື້ອງຫຼັງເຄື່ອງສຽງ ແລ້ວກໍປະເພນີງານແຕ່ງຫຼາຍໆຢ່າງ. ດຽວນີ້ເພງໃນໂນ້ດບຸກເຈົ້ານີ້ ເພງໄພຣເວດເຈົ້ານີ້ປະມານເທົ່າໃດ? ຮອດບໍ່ ປະມານ 200-300 ລ້ານ ເພງໄພຣເວດນີ້ຮອດບໍ່? 300 ລ້ານ. ຈັກແລ້ວ ມັນຫຼາຍເພງ ຂ້ອຍກໍບໍ່ຈື່ເພງນະ ມັນປົນກັນເພງໃນນີ້ນະ. ປົນກັນ. ມັນມີທັງເພງຫຼາຍຢ່າງ ເພງ ທັງເພງມາແຕ່ເຈົ້າແດ່ ເພງມາແຕ່ທີມງານໝູ່ຄູ່ແດ່ ຫຼາຍຄົນເພງ. ເພງ ມັນປົນກັນແຫຼະເພງ. ປະມານຈັກພັນດຽວນີ້ເພງເຈົ້າ? ເພງປະມານ 1000 2000 ນີ້ແຫຼະ 3000 ແຫຼະເພງ 3000. 3000. 3000 ທີ່ໄດ້ໃຊ້ງານແທ້ໆນີ້ ເພາະວ່າບໍ່ຮອດ 1000. ແບບທີ່ໄດ້ເປີດແທ້ໆເລີຍ. ສ່ວນຫຼາຍງານໂຕກໍຄືແບບໄປເປີດແຕ່ນຳພວກອັນງານດອງຢ່າງດຽວເນາະ. ແມ່ນ ສ່ວນຫຼາຍງານດອງຢ່າງດຽວ. ຄັນເຂົາຈ້າງວ່າ ເຈົ້າໄປເປີດເດີ ແລ້ວກໍບໍ່ຢາກໄປເດ້ ບໍ່ຄິດຢາກໄປ ໄດ້ຮັບງານເຂົາອີກແບບໜຶ່ງ. ຄືງານໃນງານດອງນີ້ກໍເປີດບາງຊົ່ວໂມງ ບາງຊົ່ວໂມງມັນອັນນັ້ນແທ້ໆ ກໍບໍ່ໄດ້ໃຊ້ງານ ບໍ່ໄດ້ເປີດ. ເຮົາຢາກເປີດເອງ ແບບຄວາມໝາຍຄັນເຂົາຈ້າງເປີດ ມັນກົດດັນເຮົາ. ແມ່ນ ມັນບໍ່ໄດ້ ເບິ່ງຄືກັນ. ບໍ່ຄັກປານໃດເນາະ. ບໍ່ລຳເນົາ ນີ້ໝໍນີ້ກໍດີເຈກັນ ອັນນີ້ກໍດີເຈກັນ ໄປເປີດໃນໂທລະສັບບໍ່ເຈົ້ານະ? ເປີດໃນໂທລະສັບ. ເປັນຈັ່ງໃດ ເປີດໂທລະສັບເຂົາອັນນັ້ນຢູ່ບໍ່? ໄດ້ທິບເທົ່າໃດ? ສູງສຸດເຈົ້າເຄີຍໄດ້ຫຼາຍສ່ຳໃດ? ອັນນີ້ດີເຈຂອງແທ້ແລ້ວນີ້ ດີເຈຂອງແທ້. ນີ້ບ່າວສາລີນີ້ກຳລັງດີເຈໃໝ່ໆ. ເບິ່ງ ຊິຕໍ່ໃຫ້ເຈົ້າເຫັນກ່ອນເດີ. ເພິ່ນຊິຕໍ່ເພງ ກະເທີນໄດ້ຖ່າຍແລ້ວ ຕໍ່ໃຫ້ເຈົ້າເຫັນກ່ອນ. ເອົາ ເປີດໃຫ້ເບິ່ງ. ແມັກບຸກ 7 ນີ້ເປັນມືສອງໄດ໋ ອັນນີ້ໄດ້ຊື້ມາ. ຊື້ເທົ່າໃດນະ? ຈຳນວນ 6 ລ້ານກີບອັນນີ້. ຊື້ 6 ລ້ານກີບ. ນ້ອຍແລ້ວມັນຕາມໄປ ດີເຈ 10 ພັນ ພີ່ນ້ອງເອີຍ. ເຄື່ອງໃຫຍ່ແລ້ວມັນຈະກິນໄຟມັນເອງ ປັກສຽບມັນຕ່າງໆ. ດີເຈ 10 ພັນເນາະ. ສຽບປຸບແລ້ວມັນເຂົ້າເລີຍໄຟນີ້. ຄັນກາງຄືນຈະເຫັນຮຸ່ງ. ເຈຂອງແທ້ນັ່ງຖ້າຢູ່. ໂອ້ ອັນນີ້ຖືວ່າງານນີ້ ພາກຊອກພາກເຊ ຂ້າມຫ້ວຍຂ້າມນ້ຳກໍໄປເລີຍ. ໄປ ຂີ່ເຮືອຂີ່ແພໄປໝົດ. ໄປ ເຄື່ອງດີເຈກໍເອົາໄປນຳ. ປີຊິມານີ້ກໍຄິດວ່າຊິເອົາໄປນຳ ແຕ່ວ່າບໍ່ໄດ້ໃຊ້. ລາວນີ້ຮັບພວກອັນນ່າ ເປີດງານດອງ ງານດອງແລ້ວກໍ ແຕ່ວ່າເປີດກໍເປີດແຕ່ແຖວເຮົາຖະໜັດເນາະ ແຖວໃນເມືອງກໍ ແມ່ນ ເຂົາເຈົ້າມັກເພງແບບໜຶ່ງ ເຮົາໄປເປີດມັນກໍບໍ່ຄືກັນອີກເນາະ. ແມ່ນ. ເອົາງ່າຍຊະວ່າຖິ່ນໃຜຖິ່ນມັນວ່າຊັ້ນຊະ. ມັນຕ້ອງໄດ້ກຽມເພງລະອຽດ. ເປັນໃນບ່າວສາລີເປັນຢູທູບເບີພ້ອມພີ່ນ້ອງເນາະ. ທີ່ເຮືອນເພິ່ນ ແມ່ເຖົ້າເພິ່ນເປັນຢູທູບເບີພ້ອມ ແລ້ວກະ ເສີມ ມາເປັນອັນດີເຈພ້ອມ ເຮົາກະເປັນໂປຣດິວເຊີນຳ ຢາກເຮັດເພງນຳ ເຮົາກະເປັນຢູທູບນຳ ເອົາ ເຮັດກັນໄປພີ່ນ້ອງເອີຍ. ອັນນີ້ຄືເພງເຮົາເດ້ຕົວນີ້ເນາະ ຕົວນີ້ເຮົານີ້ ແມ່ນລະ ເພງເຮົາຕົວນີ້ ເປີດມັນກໍປຶ້ມ ເປີດ ຕຶ້ມແລ້ວບໍ່? ເປີດແລ້ວນີ້ ສຽງມັນ ເປັນຫຍັງເຄື່ອງດີເຈຕາຍບໍ່? ມັນເປີດບໍ່ໄດ້ນີ້ ບໍ່ໄດ້ ບໍ່ໄດ້ ບໍ່ລົງ. ຈະຄືບໍ່ເອົາຕົວນີ້ຂຶ້ນ? ໂອ້ຍ ດີເຈແມ່ນຢູ່ບໍ່ນີ້ນະ? ບໍ່ເອົາສຽງຂຶ້ນ ມັນຄືຊິດັງ. ດີເຈສາລີ ໂອ້ ເພິ່ນຍັງເຊັກສຽງໄວ້ຢູ່. ມັນມີເພງເຂົ້າບໍ່ເຂົ້າແດ່ເລີຍ ແບບສຽງມັນບໍ່ເຂົ້າບໍ່? ມັນກໍໜ້າຈະ ເປັນໄຟມັນເສຍບາງເທື່ອ ໄຟມັນເສຍແລ້ວ. ຕົວນີ້ເປັນເພງທີ່ວ່າເຮົາເຮັດເນາະ ເຮົາເຮັດແລ້ວເຮົາສົ່ງໃຫ້ເພິ່ນຟັງ. ໂອ້ ເພິ່ນສັບເພງ ເຮັດເບິ່ງດູ. ແນ່ ໄປໃສລະ ຄືມິດລະ? ຖືກຈັງຫວະທ່ອນລົງບໍ່? ຖືກຈັງຫວະທ່ອນລົງ. ໂອ້ຍ ແລ້ວຊາດແລ້ວດີເຈອັນນີ້. ເຮີ ເອົາຕົວນີ້ຂຶ້ນ. ເຈົ້າບໍ່ໄດ້ເອົາຂຶ້ນຕົວນັ້ນ. ມັນໄດ້ດີເຈນີ້ ເຂົາຊິບໍ່ຕີຫົວບໍ່ ໄປເປີດເພງນັ້ນນີ້? ກໍບໍ່ຕີຄືກັນ. ຈັງຫວະຕະບິດນີ້ຕົວໄຫຼລົງນະ ເຮົາບໍ່ໄດ້ມືອາຊີບເດ້. ຄວາມໝາຍເຮົາຍັງບໍ່ແມ່ນມືອາຊີບ. ມັນດົນໆແລ້ວກັນນະ ບໍ່ເລີຍໄປຫຼາຍນາທີ. ຫຼືວ່າອາຍກ້ອງບໍ່? ອາຍກ້ອງບໍ່? ກ້ອງຖ່າຍນີ້ມີຜົນບໍ່? ໂອ້ ຄັກຢູ່ເດ້ຕົວນີ້ເນາະ. ເປັນບໍ່ຊ່ຳນີ້? ຖືວ່າໂອເຄແລ້ວເນາະ ເປີດຊ່ຳນີ້ເນາະ. ໂອ້ ເປັນຈັ່ງໃດນີ້? ຖືວ່າເອົາງ່າຍວ່າຊ່ຳລາຄາ 10 ພັນນັ້ນແຫຼະເນາະ. ແມ່ນລະ ຊ່ຳລາຄາ 10 ພັນນັ້ນແຫຼະ. ໂອ້ຍ ດີເຈ ຄັນແພງຂຶ້ນກໍຫຼິ້ນດີອີກເນາະ. ເອົາ ໂອເຄເນາະພີ່ນ້ອງ ດຽວຕິດຕາມກັນໃໝ່ EP ຕໍ່ໄປເນາະ. EP ນີ້ຂໍລາຕົວໄປກ່ອນ. ມື້ນີ້ຕາເວັນມັນຢາກຄຶ້ມໆ ບໍ່ຢາກແຈ້ງປານໃດ. ນີ້ດີເຈເພິ່ນກຳລັງຫຼິ້ນເພງ ກໍຫຼິ້ນບໍ່ເປັນ ສົມລາຄາ 10 ພັນນັ້ນແຫຼະ. ດຽວເຈີກັນໃໝ່ພີ່ນ້ອງ ສະບາຍດີ. ສະບາຍດີ.